ສຳລັບບັນຍາກາດມື້ສຸດທ້າຍໃນການຫຼິ້ນບຸນກຸດສົງການ ຫຼື ບຸນປີໃໝ່ລາວ ສົ່ງທ້າຍປີເກົ່າ ຈສ ຫຼື ຈຸນລະສັກກະລາດ 1387 ແລະ ຕ້ອນຮັບປີໃໝ່ ຈສ 1388 ເຊິ່ງປີນີ້ແມ່ນກົງກັບວັນພະຫັດທີ 16 ເມສາ ແຮມ 14 ຄ່ຳ ເດືອນ 5 ລາວ ເປັນວັນສັງຂານຂຶ້ນປີໃໝ່ ປ່ຽນຈຸນລະສັກກະລາດ 1388 ວັນສັງຂານຂຶ້ນ ແລະ ກ້າວເຂົ້າສູ່ການປ່ຽນແປງ ພ.ສ. ໃນມື້ແຮມ 1 ຄ່ຳ ເດືອນ 6 ເປັນ ພ.ສ. 2569. ສຳລັບຢູ່ເທດສະບານເມືອງປາກຊັນ ແລະ ບັນດາເມືອງພາຍໃນແຂວງບໍລິຄຳໄຊ ແມ່ນມີບັນຍາກາດມ່ວນຊື່ນຄຶກຄື້ນຄືກັບປີຜ່ານມາ, ຮັກສາໄດ້ຂະໜົບທຳນຽມຕາມຮີດ 12 ຂອງ 14 ປະເພນີລາວ ທີ່ໄດ້ສືບທອດກັນມາແຕ່ບູຮານນະການ. ສ່ວນຫຼວງຫຼາຍປະຊາຊົນບັນດາເຜົ່າໄດ້ພາກັນພັກຜ່ອນມ່ວນຊື່ນຢູ່ຕາມເຮືອນຕາມຊານບ້ານຊ່ອງຂອງຕົນເອງ. ຈຳນວນໜຶ່ງກໍໄດ້ພາກັນໄປທ່ຽວຕ່າງເມືອງ, ຕາມສະຖານທີ່ແຫຼ່ງທ່ອງທ່ຽວພາຍໃນແຂວງ, ຕາມທຳມະຊາດສາຍນ້ຳຕ່າງໆ, ທັງຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ຕາມແຈ້ງການຂອງຂັ້ນເທິງວາງອອກ ແລະ ຍັງຮັກສາໄດ້ຕາມຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ທີ່ຄົນລາວຊາວພຸດເຄີຍນັບຖືກັນມາແຕ່ບູຮານນະການ ຕາມຮີດ 12 ຂອງ 14 ຮີດຍີ່ຂອງຈຽງ ເພື່ອສືບສານວັດທະນະທຳອັນດີງາມຂອງຊາດ, ໂດຍສະເພາະການຫົດສົງຄູບາອາຈານ, ຜູ້ຫຼັກຜູ້ໃຫຍ່ ເພື່ອອວຍພອນໄຊໃຫ້ເຊິ່ງກັນແລະກັນ, ປັດເປົ່າສິ່ງທີ່ບໍ່ດີໃຫ້ໄຫຼໄປກັບປີເກົ່າ, ປີໃໝ່ໃຫ້ພອນແຕ່ສິ່ງດີໆເຂົ້າມາ. ພ້ອມນີ້ຮອດຕອນບ່າຍ, ນ້ອຍໜຸ່ມຍິງຊາຍ, ເຖົ້າແກ່ຍິງສາວ ກໍໄດ້ພາກັນເຂົ້າວັດຟັງທຳ ແລະ ຫົດສົງພະພຸດທະຮູບຕາມຮີດຄອງປະເພນີ ຢູ່ຕາມວັດວາຕ່າງໆ ທີ່ໄດ້ນຳມາໄວ້ໃຫ້ຫົດສົງ.